ນາຖືກະແຈ່ມແຈ້ງດີ ຍາດຕິພີ່ນ້ອງ ກໍເປັນມື້ສຸກສັນວັນດີຊ້ຳອີກມື້ນີ້ ເປັນມື້ສັນວັນດີ ເປັນມື້ສັນວັນຊອບ ເປັນມື້ປະກອບໄປດ້ວຍຄຸນນະທຳ ຝົນຟ້າກໍ ໂອ້ ສາສະໜາ ຢາກກິນຢາກທານກໍບໍ່ໄດ້ພົບ ບໍ່ໄດ້ເຫັນ ພໍ່ແມ່ຄູບາອາຈານເພິ່ນວ່າການກິນການທານເປັນສິ່ງທີ່ປະເສີດເກີດຂຶ້ນກັບຈິດໃຈຂອງພວກເຮົາ ບໍ່ວ່າຜູ້ເຖົ້າຜູ້ແກ່ ຜູ້ເປັນພໍ່ເປັນແມ່ ເປັນປ້າເປັນລຸງ ລາວບ່າວລາວສາວ ຕະຫຼອດທັງລູກໆຫຼານໆຂອງເຮົາ ເພິ່ນກໍໄດ້ມາເຫັນວ່າມື້ນີ້ຖືວ່າເປັນມື້ສົດມື້ໃສ ມື້ດີມື້ຊອບ ມື້ປະກອບວັນມະຫາມົງຄຸນ ຊຶ່ງວັດປ່າເທບພະນົນຂອງເຮົາ ເພິ່ນກໍໄດ້ມີການຈັດງານບຸນມະຫາຊາດ ພະເວດສັນຕະລາຊາດົກເນາະ ຊຶ່ງເປັນຮີດເກົ່າຄອງຫຼັງຂອງບັນພະບຸລຸດຂອງພວກເຮົາກັນ ເພິ່ນວ່າຖືວ່າເປັນບຸນອັນປະເສີດ ອັນຫາສິ່ງໃດທີ່ປຽບບໍ່ໄດ້. ສະນັ້ນແລ້ວຈຶ່ງຂໍເດຊະບຸນກຸສົນທີ່ທ່ານທານດ້ວຍຈິດດ້ວຍໃຈດ້ວຍກາຍ ນ້ອມມາສູ່ແສງພະທຳ ກໍຄືທຳຄຳສອນຂອງພະສຳມາສຳພຸດທະເຈົ້າຂອງເຮົາ ໄດ້ເປັນແວ່ນແຍງອັນປະເສີດ ເປັນແວ່ນແຍງອັນສົດໃສ ເປັນແສງທຳອັນເຮືອງຮຸ່ງ ໃຫ້ຊາວພຸດເຮົາໄດ້ຮຽນຮູ້ໄຕ່ຕາມ. ກໍຂໍໃຫ້ບຸນກຸສົນນັ້ນຈົ່ງເກີດມີແກ່ທ່ານເດີ. ທ່ານຕາມເຫື່ອຕາມແຮງ ຕາມກຳລັງສັດທາຂອງ ຢ່າບອກກໍໄດ້. ໂອ້ ສັງກະລີນີ້ ບຸກໜັກລະສັງກະລີນີ້ເວີຍ. ຂ້ອຍເອົາຮູບກ່ອນແມ້ ເຈົ້າກໍໄດ້. ໃສ່ບາດ ໃສ່ບາດໂລດ ເຮົາເອົາ. ປັດໄຈຢາກໃສ່ນີ້ກໍໄດ້ເດ້ ຂອງມາສັງວານມຸງຄຸນກັນ. ອາຈານໂລດ 2025 ນີ້ຕ້ອງເຮັດຈັ່ງຊີ້. ເອົາເລີຍ.